ສະບາຍດີພີ່ນ້ອງໝົດສຸຂູສຸຄົນ. ມື້ນີ້ອ້ນກະບໍ່ໄດ້ຂາຍເຄື່ອງເດີພີ່ນ້ອງເດີ, ມື້ນີ້ກະພັກຜ່ອນຢູ່ເຮືອນກັບລູກພີ່ນ້ອງ ເພາະວ່າອ້ນຊິໄປເບິ່ງລົດເດີພີ່ນ້ອງເດີ. ອ້ນຊິໄປເບິ່ງລົດວ່າເພິ່ນແປງຮອດຂັ້ນໃດແລ້ວເນາະພີ່ນ້ອງເນາະ. ມີແຕ່ວ່າໄປເບິ່ງມື້ນັ້ນນະ ຍັງບໍ່ທັນໄດ້ແລ້ວເພິ່ນວ່າ ເພາະວ່າລົດອ້ນນະມັນເປັນຄິວທີ 5 ຄິວທີ 6 ຈຶ່ງໄດ້ແປງເນາະພີ່ນ້ອງເນາະ. ແຕ່ອ້ນຊິໄປເບິ່ງວ່າມັນແລ້ວບໍ່ ຫຼືມັນຍັງ, ຄັນແລ້ວແລ້ວກໍຊິເອົາອອກມາຂີ່ເລີຍ, ຄັນວ່າອີກຍັງດົນແລ້ວຊິເອົາອອກມາໄປແປງຮ້ານໃໝ່ເນາະພີ່ນ້ອງເນາະ. ເພາະວ່າອ້ນເອົາໄປແປງຮ້ານນະ ຄືຮ້ານເອື້ອຍນະ ລາວກໍວ່າລາວບໍ່ມີເຄື່ອງມື, ລົດອັນນີ້ມັນຕ້ອງເອົາເຂົ້າສູນ ແປງຢູ່ສູນ ເພິ່ນວ່າລົດປະເພດອັນນີ້ເນາະ. ແລ້ວພໍດີໄປຮ້ານຫວຽດຮ້ານນັ້ນນະ ເພິ່ນຮັບແປງໝົດ ເພາະວ່າລົດ ແຕ່ກ່ອນລົດຄລິກອ້ນ ຕອນບ່າວເຕ້ຂີ່ມັນເພ ອ້ນກໍເອົາໄປຜ່າຈັກໝົດ 5000 ບາດເນາະພີ່ນ້ອງເນາະ, ແປງໝົດ 5000 ກໍແປງຮ້ານນັ້ນ ກໍເລີຍເອົາໄປຮ້ານນັ້ນພີ່ນ້ອງເອີຍ. ເພາະວ່າບ່າວເຕ້ລາວເຄີຍໄປແປງແລ້ວຢູ່ສູນ ອັນນ່າ ສູນເຂົາເອີ້ນສູນອີ່ຫຍັງ ສູນລົດອັນນີ້ຫັ້ນນະ ຕອນເຂົາຊິແປງລົດ ພວກລົດສາຍພານນີ້ໂດຍສະເພາະພີ່ນ້ອງ ເຂົາເອີ້ນສູນອີ່ຫຍັງ ອ້ນກໍວ່າບໍ່ເປັນ ເວົ້າບໍ່ເປັນ. ເອົາໄປແປງ ມັນເປັນແບບນີ້ແຫຼະ ມັນເປັນຄ້າຍໆແບບດຶງ ເວລາຂີ່ໄປແລ້ວມັນດຶງຍຸດ ຍຸດ ຍຸດ ແບບຄືຢາກຢຸດ ຄືຢາກຢຸດ ຄືຢາກເບກຫັ້ນນະ. ເຮົາບໍ່ໄດ້ເບກ ແຕ່ວ່າມັນເປັນຍຸດ ຍຸດ ຄືເຮົາເບກນີ້. ເອົາໄປແປງໝົດ 400,000 ປາຍຕອນນັ້ນຫະ ເອົາມາຂີ່ກໍຍັງຄືເກົ່າພີ່ນ້ອງເອີຍ ເປັນຄືເກົ່າ. ບັດແລ້ວບ່າວເຕ້ແລ່ນເອົາໄປຫາເຂົາຄືເກົ່າ. ເອົ້າ ຫຼືວ່າມັນເປັນນຳອັນ ບີ ບໍ່ວ່າເປັນນຳບີລົດບໍ່ ວ່າອັນທາງອັນນະ. ເອົ້າ ຂ້ອຍກໍບອກອັນເລົ່າໃຫ້ຟັງແລ້ວເດ້ວ່າສາເຫດທີ່ຂ້ອຍມາແປງລົດ ລົດຂ້ອຍມັນເປັນສະພາບແນວນີ້ ແນວນີ້ ແນວນີ້ ເຫດການມັນເປັນແນວນີ້ ແນວນີ້ ເວລາເຮົາຂີ່ລົດ. ໂອ້ ໄປແປງສາຍຟືນສາຍໄຟ ອ້ນກໍຍັງແປກຢູ່ວ່າ ເອົາ ມັນກ່ຽວກັບຫຍັງສາຍໄຟມັນ ໄຟມັນກໍຄືໃຊ້ໄດ້ປົກກະຕິຢູ່ ອ້ນວ່າ ເຫັນມັນເປັນຫຍັງ ເອົາໄປປ່ຽນອັນສາຍໄຟ ປ່ຽນຫຼອດໄຟ ປ່ຽນໝໍ້ໄຟ ປ່ຽນອີ່ຫຍັງມັນ ວ່າ ອ້ນກໍເລີຍບໍ່ຢາກແປງຢູ່ໃນສູນນະ ໃຫ້ປ່ຽນ ເອົາ ປ່ຽນກໍປ່ຽນ ອ້ນວ່າປ່ຽນ ປ່ຽນ ປ່ຽນມາ ມາຂີ່ຍັງຄືເກົ່າ ສຸດທ້າຍເອົາມາເປັນແບບນີ້. ມັນບໍ່ແມ່ນວ່າເຮົາບໍ່ແປງ ບໍ່ແມ່ນວ່າເຮົາບໍ່ເຊັກ ລີນຄືກັນ ອ້ນປ່ຽນທຸກໆເດືອນພີ່ນ້ອງເອີຍ ບໍ່ແມ່ນອ້ນບໍ່ປ່ຽນໄດ໋ ທຸກໆເດືອນອ້ນຕ້ອງປ່ຽນໜ້າຫຼັງໂລດ ປ່ຽນທັງຫຼັງແລ້ວກໍປ່ຽນທັງໜ້າ. ເພາະວ່າມັນຊິມີອັນກ່ອງນ້ອຍ ແລ້ວກໍມີກ່ອງໃຫຍ່ ລີນລົດນີ້ມັນຊິມີປ່ຽນທຸກເດືອນ ເງິນເດືອນອອກກໍຄືຕ້ອງໄປປ່ຽນ. ນີ້ແຫຼະ ອ້ນຊິໄປເບິ່ງລົດແດ່ພີ່ນ້ອງເອີຍ ວ່າມັນແລ້ວແລ້ວບໍ່ ຫຼືວ່າມັນຍັງບໍ່ແລ້ວ ຫຼືວ່າແນວໃດຢູ່ ເພາະວ່າເຮົາກໍຢາກໄດ້ລົດມາໃຊ້ເນາະພີ່ນ້ອງເນາະ. ມັນຍາກ ມັນບໍ່ມີລົດມີລາງ ອ້ນກໍເລີຍວ່າພັກຜ່ອນຊະມື້ນີ້ ບໍ່ເລີຍບໍ່ໄດ້ໄປຂາຍເຄື່ອງ ມີແຕ່ວ່າມື້ອື່ນພຸ້ນແຫຼະ ຄັນຊິໄປຂາຍກໍພີ່ນ້ອງເອີຍ. ມື້ນີ້ອ້ນຊິໄປເບິ່ງ ໄປເບິ່ງລົດເບິ່ງລາງ ແລ້ວກໍຊິອອກໄປຫຼິ້ນນຳແມ່ເຖົ້ານ້ອຍນຳແດ່ ໄປເປັນລູກຄ້າເພິ່ນມື້ນີ້. ອໍໂຕ້ມາ ລົງມາ ໂອ້ ອໍໂຕ້ກໍໄປໃສ່ເກີບໄວໆ ໃສ່ເກີບ ແຕ່ມັນເປັນຫຍັງກັບເກີບ ມັນບໍ່ຢາກໃສ່ນີ້ ໃສ່ມັນຖອດອອກ ໃສ່ມັນຖອດອອກ. ໄປເອົາເກີບມາໄວໆ ໃສ່ເກີບ ໄປເອົາເກີບ. ຍ່າງອອກມານອກນີ້ລະພີ່ນ້ອງເອີຍ ມານັ່ງຫຼິ້ນນຳແມ່ເຖົ້ານ້ອຍກ່ອນ. ຍ່າງໄວໆ ຍ່າງໄວໆ ຍ່າງຄືຄົນບໍ່ມີເຫື່ອມີແຮງ. ມັນຍັງບໍ່ສຸກນະລູກ ຍັງບໍ່ສຸກ ໝາກອັນນີ້ພີ່ນ້ອງ. ມັນດຳໆ ແບບນີ້ມັນຫວານພີ່ນ້ອງ. ສົ້ມ ສົ້ມ ສົ້ມ. າຍແລ້ວບໍ່? ຂາຍແລ້ວບໍ່? ບໍ່ລະ ມັນບໍ່ມີສັງ. ເອັນວານກໍເຫຼືອໜ້ອຍດຽວ ກໍເລີຍບໍ່ໄດ້ຂາຍ. ແມ່ເຖົ້ານ້ອຍລະປີ້ງມັນພີ່ນ້ອງເອີຍ. ເອົາປີ້ງມັນນີ້ສຸກແລ້ວບໍ່? ເຮົາຊິເວົ້າ ຢາກຫຍັງນີ້? ຢາກຂະໜົມເດ້ນີ້ຫາ. ລູກເອີຍ ມີຫຍັງແຫຼະ? ເຫັນມັນແລ່ນມາຫຼິ້ນມັນຜູ້ດຽວມັນ ໃຜ? ມື້ໃດ? ນີ້ຂ້ອຍ ມື້ນີ້ຕະກີ້ນີ້ ຂ້ອຍກໍເລີຍໄລ່ເມືອ. ບໍ່? ມັນແລ່ນມາຮອດເຮືອນນີ້ກໍເລີຍ ອອໂຕ້ ອັນນີ້ ບໍ່ ອອໂຕ້ຫັ້ນ ອາກໍໃສ່ສົ້ງ. ຕອນບໍ່ໃສ່ສົ້ງມັນແລ່ນມາຮອດພີ້ໄດ໋. ບໍ່? ມັນວ່າແມ່ນ ອ້າວ ອອໂຕ້ ແມ່ມັນມາບໍ່? ມັນໄປສ່ອງບໍ່ ບໍ່ເຫັນເຈົ້າ. ມັນວ່າເຮົາມາແລ້ວ ຕອນມັນແລ່ນມານະ ເຮົາກຳລັງນຸ່ງເຄື່ອງຢູ່ ເຮົາບອກໄປຫາເຖົ້ານ້ອຍໄດ໋ ນຸ່ງເຄື່ອງໄດ໋ ມັນບໍ່ຢາກນຸ່ງ. ໄດ້ແຕ່ນຸ່ງແຕ່ເສື້ອ ມັນມາ ອອກມາປະເປື່ອຍແມ່ນບໍ່? ປະສົ້ງ ຕອນນັ້ນແຫຼະ ເຮົາໄປຫາເຖົ້ານ້ອຍ ມັນແລ່ນມາຫາເຈົ້າເລີຍ. ເອົາປີ້ງມັນແລ້ວ ຊິນັ່ງກິນປີ້ງມັນໝາກສາລີກັນເລີຍ ເປັນລູກຄ້າແມ່ເຖົ້ານ້ອຍ. ສຸກແລ້ວບໍ່ມັນນີ້? ຍັງບໍ່? ເອົາໝາກສາລີແລ້ວ. ສາລີ ເອົາຖົງໜຶ່ງໂລດ ມັນຈັ່ງຄຸ້ມ. ໝາກສາລີ ເຂົ້າໜຽວ. ບໍ່ ໝາກສາລີເຫຼືອງ. ສາລີ ບໍ່ມີ ມື້ນີ້ມີແຕ່ສາລີເຫຼືອງ. ພີ້ສາລີພີ້ລູກນີ້ ວຽນໃສ່ຂະໜົມຢູ່ເຖົ້ານະ. ນັ້ນລະ ເຮົາລະເມື່ອຍນີ້. ເຮັດໝາກສາລີເອົາດີກວ່າ ມັນຄຸ້ມກວ່າລູກເນາະ. ສະບາຍດີອີກຄັ້ງເນາະ ຄົນກັບອອໂຕ້ມາເປັນອັນນັ້ນເດີພີ່ນ້ອງເດີ ເປັນລູກຄ້າແມ່ນ້ອຍມື້ນີ້. ເພາະວ່າບໍ່ໄດ້ຂາຍເຄື່ອງເດ້ພີ່ນ້ອງ. ອອໂຕ້ກັບຂະໜົມແລ້ວຖົງໜຶ່ງ. ເອົາບໍ່? ເຮັດຈັ່ງຊີ້ແຫຼະ ມັນຈັ່ງໄວເນາະ ລົງຕ່ຳໆ ມັນກໍແຊບເນາະ. ສະບາຍດີພີ່ນ້ອງ. ນາງອ້ນເຂົາບໍ່ໄດ້ຂາຍເຄື່ອງ. ບໍ່ຂາຍ. ມັນ ຄັນມັນອັນນັ້ນ ເອົາມາຍ່າງຂາຍໄວ້ເທົ່າເອີຍ ມັນນະ. ພັກຜ່ອນ ພັກຜ່ອນ ເມື່ອຍ. ລົດ ລົດ. ຈະຂາຍເບິດແຕ່ເຊົ້າ. ຂາຍຢູ່. ໄປຈອບເບິ່ງລົດ. ຈອບເບິ່ງລົດ ໄປກ່ຽວຫຍັງກັນ ຈອບລົດໄປ ຊິບໍ່ໄດ້ຂາຍ ຈອບແລ້ວກໍແລ້ວແລ້ວບໍ່ ຫຼືມັນແລ້ວແລ້ວບໍ່ ຫຼືແນວໃດ? ຍັງ ມື້ນັ້ນເຂົາກໍຍັງແປງຢູ່. ຫຼາຍມື້ເນາະ ມັນກໍບໍ່ເລັ່ງເນາະ. ລົດມັນຫຼາຍຄັນຂະນ້ອຍ. ໝົດແລ້ວ. ລົດເຮົາ. ເອົາ ເອົາ ເຂົາມາເອົາຫວ່າງໃດນີ້ເນາະ. ມັນກໍຢາກພັກຜ່ອນເລີຍ ພັກຜ່ອນສັກມື້ໜຶ່ງ ຕັ້ງແຕ່ຂາຍຂອງມາຍັງບໍ່ໄດ້ພັກຜ່ອນເລີຍ. ພັກຜ່ອນຈ້ະ. ກິນປີ້ງມັນພີ່ນ້ອງ ມື້ນີ້ມາເປັນລູກຄ້າໃຫ້ເຖົ້ານ້ອຍ. ຢ່າມາ ຢ່າມາ ຢ່າມາພີ້ ຢ່າມາ ຢ່າມາ. ເອົາເລີຍ ເອົາເລີຍ. ບໍ່ເຮັດລູກ ບໍ່ເຮັດ ໂນ ໂນ. ມາ ເອົານີ້ ເອົານີ້ ກິນປີ້ງມັນເດີພີ່ນ້ອງເດີ. ແລ່ນມາປະອັນນັ້ນວ່າ. ບໍ່ ແລ່ນມາພີ້. ຫວານ. ປີ້ງມັນຫວານໆ ຫວານໆ ຫວານໆ ເດີພີ່ນ້ອງເດີ ຫວານບໍ່? ຫວານແຊບ. ແຕ່ງໂຕຫຼໍ່ແທ້ໂຕ ວ່າຄືຄັກແທ້ ມັນເຕັມຊຸດເລີຍ. ບໍ່ຮອດຊົ່ວໂມງດອກ ບໍ່ຮອດຊົ່ວໂມງດອກ. ມັນແພງ. ແພງກໍແພງແລ້ວ ໃຫ້ແລ້ວກໍເອົາເນາະ ເນາະ ຈັດໃຫ້ແລ້ວກໍເອົາ. ແມ່ນຫຍັງ ມັນນະ ຫວານໆ ເອົາລົງມາ ກິນພ້ອມຮ້ອນ ພ້ອມຄວາມເມົາ ເພິ່ນວ່າ. ມື້ອື່ນຂາຍຂອງ. ເອົາ ກໍຖາມສາວນ້ອຍກວ່າເນາະ ສາວນ້ອຍ ເພື່ອຊິໄດ້ຂາຍ ເສຍເວລາ. ເອົາ ບໍ່ຊັ້ນກໍໝູກໍໄດ້ເບິດ ໝູແບບຕິດມັນນະ ແຊບໄດ໋ ເນາະ ເນາະ ໝູນະແຊບ ໝູນະ. ເຫັນໂລດ ເອົາໂລ 60 ພັນມາໂລດ. ຂາຍໃນນັ້ນ ເຮົາບໍ່ຕ້ອງເຮັດໃຫຍ່ຫຼາຍ. ແພງແຊບເລີຍເນາະ ເຮົາກໍເຮັດໄມ້ໃຫຍ່ຂຶ້ນຈັກໜ້ອຍ ເຮັດໄມ້ລະ 5000 ເລີຍ ຕ້ອງຂາຍໄມ້ລະ 5000 ໄປເລີຍ. ໝູນະ ເອົາໝູມາສຽບແລ້ວເຮັດໄມ້ລະ 5000 ໄປເລີຍ. 5000 5000 ຄົນລະຕັດສິນໃຈໂລດ. ເຮັດກໍພໍໄດ້ຂາຍຢູ່ດອກ ຄືລູກຄ້າເຂົາຮູ້ເຮົາແຫຼະເນາະ. ແມ່ນແຫຼະ ເຂົາຮູ້ຈັກເຮົາແຫຼະ ເຂົາກໍມາຖາມຊື້ຢູ່. ຫຼັກຄືໜັງມຶງ ຈັກມື້ໃດມານີ້ ມື້ໃດບໍ່ຮູ້ ແລ້ວເຮົາຖາມແລ້ວແຕ່ເຂັມກູພິກເພິ່ນວ່າ. ມັນບໍ່ໄດ້ຍາກນະ ໝາກຫຸ່ງກູໄດ໋ ໝາກຫຸ່ງກູໜ່ວຍໜຶ່ງ ຂາຍເບິດໜ່ວຍ ກູເຂົ້າໄປນອນ. ເຮັດເຄື່ອງຂະນ້ອຍບໍ? ໂອ້ ດຽວກ່ອນ ມັນຫຼາຍໂພດ ຂາຍໃຫ້ເຈົ້າຄົກໜຶ່ງ ດຽວຄົກໜຶ່ງ ແລ້ວກໍເປັນຄົກສອງຄົກລະນອນ ກໍໄດ້ກຳໄລຄືນລະເດ້. ກໍບໍ່ໄດ້ເອົາຫຼາຍ ໃຫ້ເປັນເອົາໄປນະແມ່ ກໍຈະເອົາ ເຈົ້າຂາຍມື້ລະສາມຄົກກໍພໍ ແມ່ໃຫຍ່ວ່າ ບໍ່ມີຜູ້ຊື້ ຂ້ອຍຊື້ເຈົ້າຄົກໜຶ່ງລະໄດ້ບໍ່ໄດ້ ຜົວຂ້ອຍ ຂາຍບັກຫຸ່ງໝາກໜຶ່ງ ຂາຍຊະນະຄົກໜຶ່ງ ເຮົາຄົກໜຶ່ງແລ້ວ ເຮົາມານອນເດ້. ເອີ ອີ່ຫຼີແຫຼະ ຂ້ອຍກໍລົງທຶນມື້ລະເທົ່າໃດໜຶ່ງຂ້ອຍກໍໄດ້ ມັນກໍມີແຕ່ມັນລຸກໄດ້ກິນນຳ. ໄປລະພີ່ນ້ອງເອີຍ ໄປລະ ໄປລະ ຄລິບນີ້ພໍ້ຄລິບໜ້າພີ່ນ້ອງ ມີພຽງດອກ ວ່າໄອ້ຊ່ອງ ອອກມານັ່ງຫຼິ້ນນຳແມ່ເຖົ້ານ້ອຍ ແລ້ວກໍຊິໄປເບິ່ງລົດເບິ່ງລາງເຈົ້າຂອງ ພັກຜ່ອນເບິ່ງຫຍັງ ມື້ອື່ນພຸ້ນລະ ອ້ນຈັ່ງຊິຂາຍຂອງລະພີ່ນ້ອງເອີຍ ພັກຜ່ອນໜ້ອຍໜຶ່ງ. ໄປພີ່ນ້ອງ ສະບາຍເດີພີ່ນ້ອງ.